ທີ່ແຜ່ນກະດານນີ້ມີຫຍັງແດ່ອ້າຍ? ຮະ? ໂຕທີ່ແຜ່ນກະດານນີ້ ມັນຈະມີ ເອົາ ບໍ່ໄດ້ມີໂຕທີ່ຕັດໄຟບໍ່? ບໍ່ເລີຍ ໂຕຕັດໄຟມັນຈະຊື້ຕ່າງຫາກ. ອໍ ທີ່ວ່າຄືເຮືອນນ້ອງສອນນີ້ຊື້ຕ່າງຫາກບໍ່ນັ້ນກະ? ແມ່ນ ເຈົ້າວ່າມື້ນັ້ນວັນສິ້ນເດືອນ ເສົາອາທິດ ເສົາອາທິດ ວັນທີ 1 ທີ 2. ພໍດີບັງເອີນວ່າພົວພັນໄດ້ກົງເຕີມາ ພໍດີກົງເຕີມາໄວນີ້ ພໍດີ. ໂດຍ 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 ເອົາ ຕົງກາງຫັ້ນແຫຼະເນາະ ຕະກິບໄລ່ລຽງມາໃຫ້ມັນເປັນແບບລະບຽບຮຽບຮ້ອຍແດ່ເນາະ ໃຫ້ມັນອາຍຸອາຍະຫັ້ນແຫຼະ. ຕັດພາບມາມຸມນີ້ກ່ອນບາດນີ້ພີ່ນ້ອງເນາະ ໂອ້ຍເນາະ ທີ່ດິນທີ່ທາງ ທາງນ້ອງຮັງເຮົານີ້ກໍ ຫຼາຍຄົນ ຫຼາຍຄົນວ່າໃຫ້ຢາກມາຢູ່ນີ້ພີ່ນ້ອງເນາະ ຕິດກັນນີ້ແຫຼະພີ່ນ້ອງເອີຍ ເພາະວ່າມີກ່ຽວກັບອຸນຫະພູມ ກ່ຽວກັບໃຊ້ໄຟຄ່ອນຂ້າງສູງ ເຮົາຕ້ອງເອົາໂຕທີ່ ໂຕຕັດໄຟຫັ້ນພີ່ນ້ອງເອີຍ ໂຕນັ້ນແຫຼະ ເພື່ອເຊບຕີ້ໄວ້ ເວລາຖືກໄຟຊັອດໄຟຫຍັງແລ້ວ ມັນກໍຊິຕັດອັດຕະໂນມັດເລີຍ ປັກເລີຍນະ ແຕ່ວ່ານີ້ ບາດນີ້ພີ່ນ້ອງເອີຍເນາະ ເຫັນລົດວີໂກ້ມາຈອດຢູ່ໜ້າບ້ານເຮືອນຊານຂອງທາງນ້ອງມາຍນີ້ກະ ເອົາ ພີ່ນ້ອງເນາະ ຖືວ່າມື້ນີ້ມີຂ່າວດີສຳລັບເຂດຂອງທາງນ້ອງມາຍ ນ້ອງທາຍເນາະ ພີ່ນ້ອງເນາະ. ມື້ວານ ຫຼືວ່າມື້ລືນ ມື້ກ່ອນນີ້ແຫຼະເນາະ ທາງບໍ່ຊຽງແຈ້ງພໍ່ແມ່ພີ່ນ້ອງໄປວ່າ ສຳລັບທາງໜ່ວຍການໄຟຟ້າ ເພິ່ນວ່າປະມານສິ້ນເດືອນ ເພິ່ນວ່າຈະມາຕິດຕັ້ງໃຫ້ເນາະ. ແຕ່ວ່າຕັດມາມື້ນີ້ເນາະ ພີ່ນ້ອງເນາະ ມື້ນີ້ກໍວັນທີ 26 ເພິ່ນມາກ່ອນກຳນົດມື້ນີ້ພີ່ນ້ອງເນາະ. ເພາະວ່າອີກສິ້ນເດືອນເພິ່ນກໍມີວຽກໄປໝ່ອງອື່ນເນາະ. ເອົາ ຖືວ່າມື້ນີ້ມີຂ່າວດີເນາະ ທາງໄຟຟ້າເພິ່ນກໍມາລົງຕິດຕັ້ງໃຫ້ແລ້ວມື້ນີ້ພີ່ນ້ອງເນາະ ສຳລັບທາງໄຟຟ້າເນາະ ສຳລັບທີ່ວັນລໍຄອຍ ທາງຄອບຄົວ ຫຼືວ່າທາງພີ່ນ້ອງ FC ທີ່ຕິດຕາມ ແລ້ວກະລໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ເພີ່ມເຕີມແດ່ກະເບິ່ງພີ່ນ້ອງເນາະ ໃສ່ເສື້ອແຂນສັ້ນມາ ລືມເອົາເສື້ອແຂນຍາວມາປະໄວ້ໃນຫ້ອງ. ແຂນຫງອກໂກນໂຕນຢູ່ພີ່ນ້ອງເອີຍ ຂາວໂກນໂຕນຢູ່ ໂອ້ຍ ສາດເນາະ. ອາກາດມັນໜາວເຢັນແລ້ວພີ່ນ້ອງເນາະ ກະຊ່ວງນີ້ກະຝາກພໍ່ແມ່ພີ່ນ້ອງເນາະ ດູແລສຸຂະພາບແດ່ເດີພີ່ນ້ອງເດີເນາະ. ຊ່ວງນີ້ກະເປັນໄຂ້ເປັນຫວັດເປັນໄອນີ້ ຖືວ່າລະບາດໜັກຊ່ວງນີ້ກະເນາະ ຖ້າເຂົ້າໄປຄອບຄົວໃດຄອບຄົວໜຶ່ງນີ້ກະລຽບຮ້ອຍເລີຍພີ່ນ້ອງເນາະ ຍົກຄົວເລີຍເນາະ. ເອົາ ກະທີ່ບໍ່ຊຽງຈະມາອັບເດດ ແລ້ວກະຖ່າຍທຳ ແລ້ວກະພູດຄຸຍນຳກັນມື້ນີ້ເນາະພີ່ນ້ອງເນາະ ກະເກີດແກ່ຈາກສັດທາທາງແມ່ໃຈດີເນາະ. ຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ອາດົງຢູ່ປະເທດໄຕ້ຫວັນຫຼາຍໆເດີເນາະ ທີ່ໄດ້ມອບໝາຍເຊື່ອໃຈວາງໃຈໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເນາະພີ່ນ້ອງເນາະ. ທຸກຂັ້ນຕອນທຸກເວລາເນາະ ທາງບໍ່ຊຽງນີ້ກໍຈະແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຮູ້ນຳກັນ ກໍບໍ່ໄດ້ວ່າຈະປະລະເລີຍເນາະ ມັນຂຶ້ນຢູ່ກັບວຽກງານ ຖ້າວ່າງານເພິ່ນແຈ້ງມາວ່າເດືອນນັ້ນເດືອນນີ້ ເຮົາກໍແຈ້ງໄປຕາມທີ່ເພິ່ນບອກມາ. ແຕ່ວ່າມາມື້ນີ້ຂ່າວດີມາແບບຈວດຈາດເລີຍມື້ນີ້ພີ່ນ້ອງເນາະ. ທາງຊ່າງເພິ່ນກຳລັງເລີ່ມຕິດຕັ້ງຢູ່. ໄປແລ້ວພີ່ນ້ອງ ດຽວເຂົ້າໄປພູດຄຸຍນຳກັນເນາະ. ໂອ້ ຄັກແລ້ວ ຖືວ່າມາໄວແບບຈວດຈາດເລີຍມື້ນີ້ກະເນາະ. ເບິ່ງ ອັນນີ້ສາຍໄຟ ອັນນີ້ເນາະ ດຶງໄປພຸ້ນພີ່ນ້ອງເອີຍ. ເອົາ ກໍຖືວ່າສູງພີ່ນ້ອງເນາະ ສູງເດ້ ຖ້າວ່າໃສ່ອີຄອນໝ່ອງຈຸດທີ່ວ່າຢູ່ທ້າຍສຸດ ມັນຈະຕ່ຳ ມັນຈະຕິດກັບພວກກ້ວຍຫັ້ນແຫຼະພີ່ນ້ອງເນາະ. ເອົາເນາະ ໂອເຄລະພີ່ນ້ອງເນາະ ມື້ນີ້ກໍເປັນມື້ວັນອາທິດເນາະ. ທາງທີມງານເພິ່ນກໍບໍ່ໄດ້ຢຸດເນາະ ອັນນີ້ກໍ ໂອ້ ເບິ່ງນຳກັນເນາະ. ເບິ່ງເດ້ພີ່ນ້ອງເອີຍ ເບິ່ງລົມແດ່ ລົມບືໆເລີຍມື້ນີ້ກໍເນາະ. ເອົາ ລືມໄມໂຕໜຶ່ງພີ່ນ້ອງເອີຍ. ມາຕໍ່ກັນເນາະ. ເອົາ ບໍ່ ຖືວ່າບິດພໍດີເນາະ ກົກກ້ວຍ ແລ້ວກໍສຸຍງ່າຂີງອອກໜ້ອຍໜຶ່ງ. ບໍ່ໄດ້ເຖິງກັບວ່າຕັດຕົ້ນດອກພີ່ນ້ອງເອີຍເນາະ. ໂອ້ ໄວດີເນາະ ຈວດຈາດເລີຍນີ້. ໄປ ຄືແລ້ວບັດນີ້ພີ່ນ້ອງເອີຍເນາະ. ເນາະ ໄວດີບາດນີ້ເນາະ ມາເຮັດແລ້ວກະຊິແລ້ວແຫຼະນີ້ເນາະ. ໂອ້ ມາຄົນດຽວບໍ່ນະຊ່າງເຮົາ? ແມ່ນ ມາເສົາອາທິດແນ່ ບໍ່ມີຄົນ. ໂອ້ ໂດຍໆ ເອົ້າ ສະບາຍດີ ສະບາຍດີເນາະ ທາງອ້າຍຮັກ ຖືວ່າບໍ່ໄດ້ພົບເຈີກັນນານເດ້ເນາະ ຕັ້ງແຕ່ ໂດຍໆ ໄປຮູດເຂົ້າຮູດນ້ຳເນາະ. ໂດຍ ໂອ້ ເອົາຊະ ເອົາດີແລ້ວຊະເນາະ ມາກໍຖືວ່າເບິ່ງນຳກັນເລີຍເນາະ. ໂດຍໆ ມື້ນີ້ກໍເປັນມື້ວັນອາທິດທີ່ລວມອັນນີ້ຢູ່ນີ້ນະ. ໂດຍ ລວມນະມັດສະການແດ່. ຕະຫຼາດກໍຕິດຢູ່ນີ້ແຫຼະພີ່ນ້ອງ ມາຢູ່ຂ້າງນອກນີ້ແຫຼະ ມັນສະດວກສະບາຍແດ່. ໄດ້ ໄດ້ ໄດ້ບໍ່? ບໍ່ໄດ້ແຕກດອກ ມັນແຕກ. ທະລຸຢູ່ບໍ່? ບໍ່. ໂຕທີ່ແຜ່ນກະດານນີ້ມີຫຍັງແດ່ອ້າຍ? ຮະ? ໂຕທີ່ແຜ່ນກະດານນີ້ ມັນຈະມີ ເອົາ ບໍ່ໄດ້ມີໂຕທີ່ຕັດໄຟບໍ່? ບໍ່ແລ້ວ ໂຕຕັດໄຟມັນຈະຊື້ຕ່າງຫາກ. ອໍ ທີ່ວ່າຄືເຮືອນນ້ອງສອນນີ້ຊື້ຕ່າງຫາກບໍ່ນັ້ນກະ? ແມ່ນ. ອໍ ມີຊີວິດແລ້ວນີ້. ເຂົາເຈົ້ານັ້ນ ອໍ ມີແຕ່ເມກເກີໂຕດຽວນີ້ເນາະ. ແມ່ນ ເກີໂຕດຽວກັບຮູສຽບນີ້ ແລ້ວກະສະວິດປິດເປີດນີ້. ອໍ ເຮືອນນ້ອງສອນມັນຊື້ຕ່າງຫາກ ເດີນ ໂຕເດີນລາຍດອກກໍແມ່ນ ໂຕເສີມນັ້ນແມ່ນລາຍຕ່າງຫາກອີກ. ເສີມ ໃນຊຸດມັນມີແຕ່ດອກໄຟສອງດອກ. ໂດຍ ໂດຍ ເອົາຊະເນາະ ເຮົາເອົາສ່ຳນີ້ກ່ອນກໍໄດ້ເນາະ. ໂດຍ ຖ້າວ່າມີເພີ່ມເຕີມກໍຈັ່ງຂະຫຍາຍໃໝ່ກໍໄດ້ເນາະ. ແຕ່ວ່າຂໍໃຫ້ເຮົາມີ ມັນມີໄຟໃນໂຕຈິງຢູ່ແລ້ວເນາະ. ໂດຍ ບໍ່ຍາກດອກ. ຄັນມີງົບເຮົາກໍມາຕິດໃສ່ເທິງ. ໂດຍ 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 ໂຕເຊບຕິຄັດນະ. ໂດຍ ບໍ່ມີບັນຫາໄປ. ເອົາ ພໍແລ້ວກໍໄປທາງໃດລະ ທາງອັນນ້ອງໄມ້? ນ້ອງໄມ້ໄປສົ່ງຫຼານ ອັນຢູ່ບ້ານກະຫານທາງນອກ ໄປຮູດເຂົ້ານຳເຮົາຫັ້ນເດ້. ອໍ ລູກເອື້ອຍຫັ້ນເດ້ ມາສົ່ງລາວຊັ້ນບໍ່? ໂດຍ ຈັກໜ້ອຍເຂົາກັບມາ. ເອົາ ໄປແຕ່ເຊົ້າພຸ້ນບໍ່ອ້າຍ? ໂດຍ ໂດຍ ໄປແຕ່ເຊົ້າ ເພິ່ນກະດົນເຕີບແລ້ວຢູ່ນີ້ ກະເພິ່ນກະຢາກເມືອວັນທິດ. ມາຊ່ອຍວຽກຊ່ອຍງານລາວກະເນາະ. ໂດຍ ໂດຍ. ໂອ້ ມື້ວັນຈັນນີ້ກະວັນຄານນີ້ກະເລີ່ມຕໍ່ ຍັງໂພດຍັງໜ້ອຍໜຶ່ງກະບໍ່ມີນະ ປີນີ້ກະລົບຫຼາຍປີນີ້ ເຂົ້າບໍ່ງາມເນາະ. ໂດຍ ໝົດທັງໄຮ່ກະລວມທັງຊຸດກະມີແຕ່ 21 22 ສອບ. ກໍບໍ່ປານໃດເນາະ. ແມ່ນ ອັນນີ້ກໍ 17 ຍັງເຫຼືອໄດ້ເຈັດສອບ ຍັງຮູດເຂົ້າ. ຕິດຕັ້ງນີ້ກໍເດີນສາຍໄຟ ຫຼອກໄຟບໍ່ອ້າຍ ບາດນີ້ນະ? ແມ່ນ. ອໍ ກໍຖືວ່າຍັງອີກຂັ້ນຕອນໜຶ່ງເນາະ. ໂດຍ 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 ແມ່ນວ່າຈົບ ບັດເຮົາອັນນັ້ນຈັ່ງຂະຫຍາຍຕໍ່ເພີ່ມເອົາອີກ ອັນນັ້ນກໍຈັ່ງວ່າກັນໃໝ່. ຕອນນີ້ກໍຍັງ ໂອ້ 6 ລ້ານເທົ່າໃດກໍອ້າຍ 6 ລ້ານເທົ່າໃດກໍຈະເວົ້ານຳເຮົາມື້ນະ? 6 ລ້ານ 7 6 ລ້ານ 7 ແສນເນາະ. ເກືອບ 7 ລ້ານເລີຍພີ່ນ້ອງ ສ່ຳນີ້ເດ້ນີ້. ບາດນີ້ກໍດີແລ້ວບາດນີ້ເນາະ. ຖືວ່າຕິດຕັ້ງມື້ນີ້ກໍເອົາໄຟເຂົ້າແລ້ວມັນພ້ອມໃຊ້ງານເລີຍອ້າຍເນາະ. ແມ່ນ ຄືວ່າໄດ້ໃຊ້ເລີຍມື້ນີ້. ໂອ້ ສຳເລັດດວງດຽວເລີຍ. ໂດຍ ໂດຍ ເຮົາຄິດວ່າເຈົ້າແຈ້ງໂທມາຫາເຮົາ ເຈົ້າວ່າມື້ນັ້ນວັນສິ້ນເດືອນ ເສົາອາທິດ ເສົາອາທິດວັນທີ 1 ທີ 2. ພໍດີບັງເອີນວ່າພົວພັນໄດ້ກົງເຕີມາ ພໍດີກົງເຕີມາໄວນີ້ ພໍດີເອົາມາຕິດຕັ້ງໃຫ້ເລີຍ. ໂດຍ ຢ່າງທີ່ໜ້າຄ່າວຽກໃໝ່. ໂດຍ ໂດຍ ກົງເຕີມາແບບ ແມ່ນ. ໄວຕາມທີ່ເຮົາເວົ້າໄວ້ເນາະ ກໍເລີຍຟ້າວມາ. ແລ້ວເຮົາກໍໄປວຽກໝ່ອງອື່ນນຳເນາະ. ນີ້ກໍບໍ່ມີຄົນເລີຍ ຢູ່ຫ້ອງການກໍມີແຕ່ຄົນດຽວ ອອກວຽກໄປນາ ແກ້ໄຂວຽກໃຫ້ຢູ່. ທາງອ້າຍນີ້ ສ່ວນຫຼາຍນີ້ກໍໄປຄົນດຽວບໍ່ ເຮັດໄປຊີ້ກະ ບໍ່ໄດ້ມີທີມງານໄປນຳບໍ່? ທີມງານນີ້ກໍມີຄືກັນ ອີງຕາມວ່າ ບາງເທື່ອອ້າຍນ້ອງຢູ່ກໍຊວນອ້າຍນ້ອງມາຢູ່ນຳ ມານຳ. ຄືມື້ນີ້ວັນເສົາວັນອາທິດກໍໄປກັບເມືອກ່ຽວເຂົ້າມາ. ເດີ ໂອ້ ກ່ຽວເຂົ້າກ່ຽວນ້ຳເນາະ. ຄັນວ່າຊິຖ້າອ້າຍນ້ອງມາ ບັດຢ້ານລູກຄ້າຖ້າດົນນະນະ. ມັນກໍຢ້ານຊ້າໆເວລາເນາະ ຄັນຊິເວົ້າກະ ມາເຮັດຜູ້ດຽວຫາເຈົ້າຂອງຄົນສອງ. ອັນນີ້ເຈົ້າມາເຮັດແຕ່ຈັກໂມງອັນນີ້ນະ? ນີ້ບໍ່? ປະມານ 8 ໂມງ 9 ໂມງຫັ້ນແຫຼະ ເຂົ້າມາ 9 ໂມງ. 9 ໂມງເນາະ. 9 ໂມງ ໂອ້ 9 ໂມງ. ໂອ້ 9 ໂມງກໍຖືວ່າໄວຢູ່ເດ້ຊະເນາະ. ໂທຫາບ່າວຊຽງອັນນີ້ ໂທຫາບ່າວຊຽງກໍບໍ່ໄດ້ເຂົ້າມານີ້. ໂດຍ ເຫັນທາງອັນໂທມາທາງເບີນະ ເພາະເຮົາປິດສຽງໄວ້ແຫຼະ ເຮົາບໍ່ໄດ້ຮັບ ແລະທາງນ້ອງນ້ຳໂທບອກມື້ເຊົ້ານີ້ກະພີ່ນ້ອງ. ຄືວ່າເຈົ້າກໍມີ WhatsApp ຢູ່ເດ້ເນາະ? ໂທ ບໍ່ໄດ້ກໍໂທ. ອໍ ໂດຍໆ. ໂທບໍ່ຮັບວ່າ ກໍເລີຍວ່າໂທທາງເບີ. ເນາະ ເອົາ ກໍຊິອັນນີ້ແຫຼະພີ່ນ້ອງ ມີວິກເກີ. ແມ່ນ. ຕົວນີ້ເວລາເຮົາຢາກໃຊ້ເຮົາກໍເອົາລົງເນາະ. ແມ່ນ. ແມ່ນ. ເອົາລົງ ແຕ່ວ່າໂຕທີ່ວ່າຕັດໄຟນີ້ ເຊບຕີ້ຄັດ. ໂຕນັ້ນເຂົາເອີ້ນຫຍັງກໍອ້າຍ? ເຊບຕີ້ຄັດ. ເຊບຕີ້ຄັດບໍ່? ແມ່ນໆ ເຊບຕີ້. ເວລາໄຟຊັອດໄຟຫຍັງມັນຊິຕັດອັດຕະໂນມັດເລີຍເນາະ ໂຕນັ້ນເນາະ. ແມ່ນ. ອໍ ໂຕນັ້ນມັນຈະມີຫຼາຍລາຄາ ໂຕນັ້ນມັນຈະບໍ່ຄືກັນ ແຕ່ ແມ່ນໆ ແລ້ວແຕ່ລຸ້ນເນາະ. ເຈົ້າ ລາຄາ ອີງຕາມລາຄາ ຄືອຸປະກອນທົ່ວໄປແຫຼະ ລາຄາສູງແດ່ກໍມັນຈະດີແດ່. ລາຄາຖືກແດ່ກໍມັນກໍໃຊ້ກັນ ຕາມລຸ້ນເນາະ. ຕາມລຸ້ນມັນຄືກັນ. ເປັນຈັ່ງນັ້ນ ໂຕລ້ານປາຍ. ແລ້ວກໍໂຕນີ້ເຮົາກໍ ຖ້າວ່າຢູ່ເຮືອນນີ້ບໍ່ໄດ້ມີກ່ຽວກັບເຄື່ອງຂອງທີ່ໃຊ້ກ່ຽວກັບໄຟຟ້າໜັກນີ້ກໍຊິບໍ່ປານໃດດອກ. ໂດຍ. ແຕ່ໂຕນີ້ວິກເກີນີ້ກໍໄດ້ແຫຼະ. ນ້ຳອຸ່ນ ເຮົາຢາກໃຫ້ນ້ຳໃຫ້ໃຊ້ຢູ່ນະ ມັນບໍ່ມີນ້ຳອຸ່ນ ບໍ່ມີບັນຫາ. ບໍ່ມີ. ບໍ່ມີດອກ ໝໍ້ນ້ຳອຸ່ນ ບໍ່ມີໝໍ້ນ້ຳອຸ່ນຫັ້ນດອກ. ໝໍ້ນ້ຳອຸ່ນແບບອາບນ້ຳອາບຫຍັງຫັ້ນບໍ່? ແມ່ນໆ. ອໍ ບໍ່ມີ ອໍ ບໍ່ມີ. ເຮົາໃຊ້ເລີຍແບບນັ້ນ. ໂຕນັ້ນມັນໃຊ້ໄຟແຮງເດ້ໂຕນັ້ນເນາະ. ແມ່ນ. ເອີ ຂະໜາດຢູ່ເຮືອນເຮົານີ້ 3,000 ວັດໄດ້ ໄຟຕົກໄດ໋. ໂອ້ ຄືວ່າກິນໄຟແຮງ ອັນໝໍ້ນ້ຳອຸ່ນນະ. ຄັນບໍ່ແຮງມັນບໍ່ຮ້ອນແລ້ວນະ. ເອີ ເພາະວ່າມັນ 3,000 ວັດ ຄືບໍ່ ເພາະວ່າມັນໃຊ້ຄວາມໄຟແຮງເນາະ. ແມ່ນ. ປຸດ ປຸດ ປຸດເລີຍເດ້ ເວລາມັນຕັດມານະ. ຕົວນີ້ມັນຊິແລ້ວ ຕົວນີ້ບາດນີ້. ອັນນີ້ເດ້ ນີ້ກໍໃສ່ບໍ່ນີ້ແຫຼະ ໃສ່ໝ່ອງກາງນີ້ໂລດເລີຍອ້າຍນີ້. ຢື້ຄັນໄດບໍ່ມີຊ້ຳ. ມີອັນຄັນໄດເຈົ້າຢູ່ໃສຊະອ້າຍ ມີຢູ່ບໍ່? ຄັນໄດ ອັນເປັນໄມ້ ມີແລ້ວ ຄັນໄດໄມ້ອັນທີ່ວ່າຊ່າງເຮັດໂຕນັ້ນໄດ້ຊະ ມ້າງ ນີ້ເຂົາໝົດ ເຂົາ ມ້າງແລ້ວບໍ່? ມ້າງເລີຍ. ໂອ້ ເຮັດໄດ້ຊະ ເບິ່ງຫາວິທີເບິ່ງຢູ່ຫະ. ຊ່າງໄດ້ມ້າງແລ້ວ ຊ່າງໄດ້ເບິ່ງ ຕອກໃສ່ນີ້ໄດ້ ຕອກດຶງລົງມານີ້. ແມ່ນ. ເອີ ຕອກບໍ່ນີ້ກໍໄດ້. ດຶງ ບໍ່ໄດ້ຕອກກະ ເອົາເກົ່າເນາະ. ໂດຍໆ ເອົາເກົ່າເນາະ. ໂດຍໆ ຂີ້ລ້າຍ ຂີ້ລ້າຍນຳ ບໍ່ໄດ້ຕິນັ້ນ. ເອີ ຢ່າ ອັນນີ້ກໍໃສ່ບ່ອນນີ້ກໍໄດ້ ນີ້ດອກຕົວນີ້. ດຽວເຮົາຊິໃສ່ບ່ອນເກົ່າກໍໄດ້. ແມ່ນໆ ແມ່ນ. ນີ້ໃສ່ບ່ອນນີ້. ອັນນັ້ນເອົາ ກະມັນຫ່າງພົ້ນຂີດອັນຕະລາຍຫັ້ນແຫຼະ ອັນເຈົ້າມັນຕ່ຳຫຼາຍກໍຢ້ານວ່າເວລາເຮົາໂຈມເຄື່ອງຂອງມັນ ແມ່ນໆ ມັນຕ່ຳມັນແຕກຫັ້ນນະ. ຊິມີຢູ່ສອງຫຼອກເນາະ. ເຈົ້າ ແມ່ນແຫຼະ. ອີກຫຼອກໜຶ່ງນັ້ນຊິເອົາໄວ້ໃສຊະ? ມີສອງດອກ ດອກໃນດອກນອກ. ດອກນອກ ດອກໃນຢູ່ນີ້. ເອົາໄວ້ຫ້ອງໃຫຍ່ນີ້ບໍ່? ໂດຍໆໆ. ໃສ່ຄືນີ້ເນາະ. ໂດຍ ໃສ່ບ່ອນນີ້. ອໍ ໂອເຄ ອ່ະ ແຕ່ວ່າໃນຫ້ອງຂອງທາງນ້ອງໄມ້ນີ້ບໍ່ມີເນາະ. ບໍ່ມີ. ມັນບໍ່ຍາກນະ. ບໍ່ ນັ້ນກໍຄັນເອົາຕົວນີ້ຖອດເອົາເຂົ້າໄປໃນຫ້ອງເພິ່ນກໍໄດ້ເນາະ. ມີຢູ່ດອກ ມີຢູ່ດອກ. ເຮັດສຽບປັກເອົາບັດນີ້. ແມ່ນ. ເຊື່ອມໂຍງເອົາ. ບໍ່ມີຊິຍາກຫຍັງ ມີຢູ່ດອກ. ໄດ້ຢູ່ດອກເນາະ. ດອກ ກະດອກ ດອກຢູ່ລຸ່ມກໍມີຢູ່ດອກ ມີແຕ່ຄັນຖາມນ້ອງໄມ້ ຄັນບໍ່ຢາກໄດ້ ເຮົາກໍຈະໃສ່ຫ້ອງນ້ຳ. ຫ້ອງນ້ຳບໍ່ມີ. ຕົວນີ້ຫັ້ນ ຖ້າຊິໃຫ້ເຮັດແບບເຕັມລະບົບດີແລ້ວກໍ ເພາະວ່າແລ້ວຫ້ອງຕໍ່ຫ້ອງມັນກໍຕ້ອງມີປັກໄຟສຽບນຳເນາະ. ແມ່ນ. ແຕ່ວ່າມັນ ເຮົາເວົ້າເລື່ອງງົບປະມານມັນກໍເພີ່ມໄປອີກ. ໂດຍ ກຳລັງເພິ່ນ ເພິ່ນວ່າແລ້ວກໍແບບນ້ອງໄມ້ ຄັນມັນຢາກໄດ້ກໍເອົາດອກຕົວນີ້ນະ ຊິຍາກຫຍັງກະສຽບ ມີປັກສຽບນຳ. ພໍດີແລ້ວເນາະ ພໍດີນ້ອງໄມ້ມາກໍແມ່ນແລ້ວພໍດີເລີຍເນາະ. ໂດຍ ໂດຍ. ໂອ້ຍ. ດຶງມານີ້ເນາະ ນະ ພໍດີມາໃສ່ ໃສ່ ໃສ່ຫຼ່ຽມຕົວນີ້ ຢ້ານບໍ່ວິດໄປໂລດນະ. ໂອ້ ຄັນໃສ່ຫຼ່ຽມຕົວນີ້ ບັດດຽວມາແຕ່ພຸ້ນມັນຕ່ຳເດ້. ແມ່ນ. ມັນຕ່ຳແລ້ວ ເວລາເຖິງເທື່ອມີຈູດໄຟຈູດຫຍັງ ຢ້ານມັນຖືກ. ອັນນີ້ສູງແລ້ວ ໂອເຄແລ້ວນີ້. ອັນນີ້ສູງຢູ່ແລ້ວ. ມິດອັນກ້ວຍໆລາວຢູ່ນີ້ກະເນາະ. ໂດຍ ໂດຍ. ໃສ່ຢູ່ແຈນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ຍ ເອົາ ໂອເຄແລ້ວບາດນີ້ເນາະ. ມີໄຟມີຟືນໄດ໋ ຮຽບຮ້ອຍເລີຍ. ພໍແລ້ວສ່ຳນີ້ເນາະ. ເອົາ ຈະມັກເລີຍ ຈະດຶງໄປໂລດ. ເອົາ ຕອກ ໄກ່ມັກໄກ່ ແລະ ໄລ່ ແລະເຮັດຕອກກິບເອົາ ໄດ້ ຕອກກິບໄລ່ລຽງໃຫ້ລາວ ແລ້ວກະ ເພາະວ່າຢ້ານມັນ ຢ້ານເດັກນ້ອຍດຶງຫັ້ນນະ ຕອກກິບ ກິບໄວ້ ແລ້ວກະໄລ່ ກິບຕົວນີ້ ງັດໄວ້ຫັ້ນນະ. ໄດ້ດອກສ່ຳນີ້. ອັນນີ້ເນາະ. ໂດຍ ໂດຍ. ນີ້ແລ້ວເນາະ. ໂດຍ ໂດຍ ໂດຍ. ໃສ່ກາງນີ້ກໍໄດ້ ໃສ່ໄດ້ບໍ່? ໂດຍ ໂດຍ ໂດຍ. ເອົາ ຕົງກາງຫັ້ນແຫຼະເນາະ ຕອກກິບໄລ່ລຽງມາໃຫ້ມັນເປັນແບບລຽບໆຮຽບຮ້ອຍແດ່ເນາະ ໃຫ້ມັນອາຍຸອາຍະຫັ້ນແຫຼະ. ເອົາຕົວນີ້ມາໃຫ້ແດ່. ອ່ະ ລອງໄລ່ຕອກເບິ່ງເນາະ. ຈະງອຍບໍ່ເຖິງ ເນາະ. ເປັນຈັ່ງໃດຕູ້ເຢັນນີ້ມີຫຍັງແດ່ນີ້ເຮີ? ມີນ້ຳ ເບິ່ງຫາ ໄຟຟ້າບໍ່? ບໍ່ມີ. ມີເອັມຮ້ອຍຢູ່ບໍ່ນີ້? ມັນ ໃຊ່ ບໍ່ເຫັນມີຫຍັງອັນນີ້. ແລ້ວ ເນາະ. ເອົາ ເປີດໜ້າຕ່າງໃຫ້ລາວແດ່ເນາະ. ໂອ້ຍ ໃຫ້ລາວຄຸມມືດຢູ່. ດີແລ້ວ ທາງອ້າຍຮັກກໍເບິ່ງແຍງນຳລາວຈົນແລ້ວພຸ້ນແຫຼະເດີ. ໂດຍ ໂດຍ ໂດຍ. ຈົນແລ້ວຈົນທົ່ວພຸ້ນແຫຼະ. ຄັນວ່ານັ້ນກໍ ຫຼັງຈາກສຳເລັດໄປອີກຂັ້ນຕອນໜຶ່ງແລ້ວ ເຮົາຊິເຂົ້າມາອີກເທື່ອໜຶ່ງ ແລ້ວກໍລໍພໍດີແລ້ວ ທາງນ້ອງມາຍ ນ້ອງທາຍມາເນາະ. ໂດຍ ໂດຍ. ນີ້ເຈົ້າກໍຈະບາຍເບິ່ງນຳກັນນັ້ນແຫຼະ ໝ່ອງໃດມັນອັນນີ້. ໄປເລີຍເນາະ ອັນທາງອັນເອື້ອຍເດ້ຊະ ລາວໄປໃສຊະ? ເອື້ອຍຈະມາລວມ. ອໍ ລວມບໍ່? ໂດຍ. ອໍ. ທາງນ້ອງທາຍກັບມາຍໄປ ໄປສົ່ງນ້ອງເມືອເຂົາ ຈົນຕອນແລງ ຈັກໜ້ອຍກໍກັບມາ ຈັກໜ້ອຍກໍກັບມາຢູ່ດອກ. ເອົາ ອັນນັ້ນເນາະ. ໂດຍ. ພີ່ນ້ອງເອີຍເນາະ ເອົາ ຕັດພາບມາມຸມນີ້ກ່ອນບາດນີ້ພີ່ນ້ອງເນາະ. ໂອ້ຍເນາະ ທີ່ດິນທີ່ທາງ ທາງນ້ອງຮັງເຮົານີ້ກໍ ຫຼາຍຜູ້ຫຼາຍຄົນວ່າໃຫ້ຢາກມາຢູ່ ຢູ່ນີ້ພີ່ນ້ອງເນາະ ຕິດກັນນີ້ແຫຼະພີ່ນ້ອງເອີຍ. ປຸກເຮືອນຫັ້ນກໍໄດ້ຢູ່ພີ່ນ້ອງເນາະ ແຕ່ທາງໜ້ານີ້ກໍປ່ອຍໄວ້ ກໍໄດ້ຢູ່ ກົກໄມ້ກົກຕອກເຮົາຕັດຖິ້ມໄປເລີຍ. ແຕ່ວ່າກໍເຮົາເວົ້າເລື່ອງລາຄານີ້ ເພິ່ນຊິເທົ່າໃດພີ່ນ້ອງເນາະ. ເອົາ ທາງໝູ່ຊຽງກໍຢາກໃຫ້ທາງນ້ອງເພິ່ນຫາທີ່ດິນທີ່ທາງຢູ່ບ້ານໃຫ້ກ່ອນເນາະ ຖ້າໝ່ອງໃດໝ່ອງໜຶ່ງ ຖ້າໂອເຄແລ້ວກໍຈັ່ງຊື້ຢູ່ພຸ້ນ ຖ້າວ່າບໍ່ນັ້ນກໍແມ່ນວ່າຈັ່ງມາຕິດຕາມຕົວນີ້ອີກບາດນີ້ພີ່ນ້ອງເນາະ. ຖ້າໝູ່ຊຽງເບິ່ງນີ້ ໂອ້ ແຕ່ ໃຊ້ເວລານີ້ອາດຈະນານຢູ່ພີ່ນ້ອງເນາະ. ເລື່ອງທີ່ນທີ່ທາງມັນກໍບໍ່ແມ່ນວ່າຊິງ່າຍເດ້ພີ່ນ້ອງເນາະ. ໄປເນາະ. ອ່ະ ໄອ້ຮັກຈັບນີ້ ໂອເຄ ອ່ະ ເນາະ. ເອົາ ດີແຕ່ວ່າທາງເຮືອນເພິ່ນກະມີແຕ່ຕູ້ເຢັນເນາະ ກັບພັດລົມ. ຖ້າວ່າມີກ່ຽວກັບອຸນຫະພູມ ກ່ຽວກັບໃຊ້ໄຟຄ່ອນຂ້າງສູງ ເຮົາຕ້ອງເອົາໂຕທີ່ ໂຕຕັດໄຟຫັ້ນພີ່ນ້ອງເອີຍ ໂຕນັ້ນແຫຼະ ເພື່ອເຊບຕີ້ໄວ້ ເວລາຖືກໄຟຊັອດໄຟຫຍັງແລ້ວ ມັນກໍຊິຕັດອັດຕະໂນມັດເລີຍ ປັກເລີຍນະ. ແຕ່ວ່ານີ້ມີແຕ່ເບຣກເກີໂຕນີ້ເນາະ ຖ້າວ່າຈາກນັ້ນກໍຈັ່ງຊື້ມາໃໝ່ອີກຕ່າງຫາກໂຕນັ້ນນະ. ຕາມລາຄາ ຕາມຍີ່ຫໍ້ໂຕນັ້ນກໍເນາະ. ຕ່ຳສຸດນີ້ກໍ ໂອ້ ບໍ່ແມ່ນ 2000 ຫຼືວ່າ 3000 ນີ້ຈັກ 2-3,000 ບາດນີ້ແຫຼະພີ່ນ້ອງ ສະເພາະໂຕໜຶ່ງ. ກໍຖືວ່າແພງຢູ່ເນາະ ແຕ່ວ່າມັນກໍ ເວົ້າເລື່ອງຄວາມປອດໄພນີ້ມັນກໍແນ່ນອນເນາະ 100% ຢູ່ແລ້ວໂຕນັ້ນນະ. ເອົາ ມີແຕ່ວ່ານີ້ນະ ໃຫ້ເພິ່ນໃສ່ໂຕນີ້ກ່ອນ. ອັນນີ້ກໍໄດ້ຢູ່ດອກ ເວລາເຮົາຢາກໃຊ້ ເຮົາກໍເອົາເບຣກເກີໂຕນີ້ລົງໄປບາດນີ້. ສຽບປັກສຽບຫຍັງກໍຕໍ່ອັນຢູ່ນີ້ແຫຼະ. ເອົາ ຕາມນັ້ນລະ. ມີຢູ່ສອງຫຼອກເນາະ ຄັນວ່າຕໍ່ເຕີມອີກກໍຈັ່ງວ່າກັນອີກເທື່ອໜຶ່ງ ຢູ່ໃນຫ້ອງ ຫຼືວ່າຢູ່ຂ້າງລ່າງ ຫຼືວ່າຫ້ອງນ້ຳ. ໂດຍ ເນາະ. ມັນກໍງ່າຍດອກ ບັດນີ້ເຮົາມີໂຕໄຟມາແຫຼະ. ໂດຍ ຄົນເຮົາດຶງຊື້ສາຍຢາງມາ ແລ້ວເຮົາຕໍ່ລົງໄປຂ້າງລ່າງ ເຮັດປັກສຽບຢູ່ໃສກໍໄດ້ ບັດນີ້ນະ. ໂດຍ ໄດ້ອີກດອກ. ຄັນວ່າຕິດຕັ້ງກໍແມ່ນແລ້ວມື້ນີ້ເລີຍເນາະອ້າຍເນາະ. ເຈົ້າ ແມ່ນແຫຼະ. ໃຊ່ເລີຍ ໂດຍ ໂອເຄຊະເນາະ ມີແຕ່ວ່າກະ ເດືອນໜ້າຊິເສຍຄ່າກະແສໄຟຟ້າເລີຍ. ໂດຍ ພ້ອມບິນແລ້ວກໍພ້ອມເຊັກເລີຍເດ້ເນາະ. ເດືອນໜ້າເລີຍ. ໂດຍ ອັນສາຍໄຟອັນເຮືອນນ້ອງນ້ຳເປັນຂອງເຈົ້າບໍ່? ໂດຍ ໂດຍ. ຊັ້ນກະອັນ ໃຫ້ເຂົາປົດເລີຍ. ປົດເລີຍບາດນີ້ເນາະ. ໂດຍ ເຮົາໄດ້ໄຟແລ້ວກໍແຈ້ງໃຫ້ເພິ່ນ ແລ້ວກໍປົດອອກມາ ແລ້ວກໍ ເວລາເຂົາມາເກັບ ແບບເຂົາມາເກັບຄ່າໄຟ ກໍເຮົາກໍຕ້ອງເສຍເດືອນນີ້. ແມ່ນ ຕ້ອງເສຍໃຫ້ເພິ່ນກ່ອນກໍໄດ້ເນາະ. ໂດຍ. ວ່າເຮົາໄດ້ໄຟມາແລ້ວ ເຮົາກູ້ມາ ເອົາສາຍໄຟຕົວນັ້ນກໍເກັບໄວ້ກ່ອນ ເພື່ອໄດ້ມີໝ່ອງຕໍ່ເຕີມໝ່ອງອື່ນເນາະ. ໂດຍ. ເອົາເນາະ ກໍຍິນດີນຳເນາະ ໂດຍ ທັງອ້າຍຮັກ ແລ້ວກໍທັງຄອບຄົວນັ້ນແຫຼະພີ່ນ້ອງເນາະ. ເລື່ອງໄຟກໍຖືວ່າມາໄວແບບຈວດຈາດເລີຍ. ໂດຍ ໂດຍ. ກໍຖືວ່າໄວເດ້ນີ້ ປົກກະຕິນີ້. ໂດຍ ໂດຍ. ເຮືອນນ້ອງປູນານີ້ ຕອນນີ້ຍັງບໍ່ທັນໄດ້ເຂົ້າມໍເຕີເລີຍ. ໂດຍ. ຊິເຂົ້າປີແລ້ວ ຢູ່ບ້ານແກ້ງຫຼວງນີ້ ບ້ານລາວຫຼວງນີ້. ໂດຍ ໂດຍ. ແມ່ນ ຢູ່ອັນເຂດບ້ານອັນແກ້ງແປນີ້ເດ້ອ້າຍ. ຖາມມື້ນັ້ນຍັງຢູ່ວ່າຊັ້ນ. ໂອ້ຍ ອັນນີ້ກໍຖືວ່າເຕັມທີ່ນີ້ ເທົ່າໃດກໍເຮົາມາແຈ້ງມື້ນັ້ນ ໄດ້ແລ້ວບໍ່ 2 ອາທິດ? ປະມານນັ້ນຫັ້ນແຫຼະ ເນາະ. 2 ອາທິດເຕັມ. 2 ອາທິດເນາະ. ໂດຍ ກໍຖືວ່າເລັວເດ້ນີ້. ໂດຍ ໂດຍ. ປົກກະຕິນີ້ເດືອນ 2-3 ເດືອນພຸ້ນ. ແມ່ນ. ປໍ ຄືເຮືອນນ້ອງນ້ຳ ກໍແມ່ນວ່າງ່າຍ ແມ່ນວ່າ ເຮືອນນ້ອງນ້ຳກໍ 4 ເດືອນ. ຄືເຮືອນນ້ອງນ້ຳນີ້ກໍ 4 ເດືອນນີ້ກໍ 4 ເດືອນ. ເວລາ ໂອ້ຍເນາະ. ເອົາແຫຼະພີ່ນ້ອງເນາະ ກະມີແຕ່ວ່າອັນ ອ້າຍ ຄັນວ່າແລ້ວແລ້ວກະເຈົ້າທັກຫາທາງວອດແອັບເດີ. ເຈົ້າ ເຈົ້າ. ການໃຊ້ຈ່າຍໃຊ້ຫຍັງ ດຽວເຮົາຊິໂອນໄປເນາະ. ເຈົ້າ ດຽວບໍ່ຊຽງກະຊິເອົາສະລິບມາໃຫ້ພີ່ນ້ອງເບິ່ງນຳກັນວ່າໃຊ້ຈ່າຍ ເຮົາຊິໃຊ້ແບບໂອນໄປໃນບັນຊີເລີຍພີ່ນ້ອງເອີຍເນາະ. ແລ້ວກະຈັ່ງມາເບິ່ງຄວາມສຳເລັດ ແລ້ວກະລໍທາງນ້ອງໄມ້ນ້ອງທາຍມາເບິ່ງນຳກັນ ແລ້ວກະຈັ່ງຂອບບຸນຂອບຄຸນທາງແມ່ອາດົງເນາະ. ໂດຍ. ວ່າເຮົາໄດ້ທຳມາເບິ່ງໜ້າງານກ່ອນ. ໂດຍ. ມີແຕ່ວ່າດຽວມອບໜ້າທີ່ໃຫ້ທາງຊ່າງໄຟຟ້າເຮົາ ແລ້ວກໍທາງອ້າຍຮັກເນາະ. ໂດຍ. ຊີ້ແຈງເບິ່ງນຳກັນເດີອ້າຍເດີ. ໂດຍ. ວ່າເຮົາຊິອອກໄປວຽກຕໍ່ອີກກ່ອນ. ໂດຍ ໂດຍ. ອັນມີແຕ່ວ່າຄັນເຈົ້າແລ້ວ ແລ້ວກໍເຈົ້າແທັກຫາເຮົາ ບອກເຮົາເດີອ້າຍເດີ. ເຈົ້າ ເຈົ້າ ເຈົ້າ. ໂດຍ. ໄປ ຫັ້ນແຫຼະເນາະ. ໂອເຄອ້າຍ. ໄປ ມີແຕ່ວ່າເຮົາຊິອອກໄປອັນນັ້ນກ່ອນເດີອ້າຍເດີ. ໂດຍ ຂໍຂອບໃຈ. ໂດຍ ໂດຍ. ເອົາ ເບິ່ງນຳກັນຫັ້ນແຫຼະເນາະ. ໂດຍ ມັນໃດມັນດີມັນງາມ. ໄປ ດຽວເຮົາຊິເຂົ້າມາໃໝ່ອີກເທື່ອໜຶ່ງເນາະ. ໂດຍ ພໍດີໄດ້ລໍນ້ອງໄມ້ນ້ອງທາຍມາ ກໍຈັ່ງເບິ່ງນຳກັນອີກເທື່ອໜຶ່ງ. ໂດຍ ເອົາ ຂໍໄມ້ໜ່ອຍ. ໂດຍ ເອົາ ອັນເຮົາກັບກ່ອນເດີອ້າຍເດີ. ໂດຍ ເອົາເນາະ. ໂດຍ ໂດຍ ເອົາ ອັນນັ້ນແຫຼະ ເຊບຕີ້ເບິ່ງ ອັນບອກລາວນຳເພີ່ມເຕີມນຳແດ່ເດີ. ແນະນຳຕື່ມອີກ. ໂດຍ ແນະນຳບອກທາງເພິ່ນແດ່ ເພາະວ່າການໃຊ້ໄຟຟ້າເນາະ. ເອົາ ພີ່ນ້ອງເອີຍເນາະ ຍິນດີນຳພີ່ນ້ອງເອີຍເນາະ ກະຖືວ່າເລັວພີ່ນ້ອງເນາະ 2 ອາທິດ ຈວດຈາດເລີຍເນາະ. ໂອ້ຍ ເອົາ ບາດນີ້ກະດຽວຈັ່ງມາເບິ່ງຄວາມສຳເລັດນຳກັນເນາະ ຫຼັງຈາກຕິດຕັ້ງແລ້ວ ແລ້ວກະດຽວໃຫ້ທາງນ້ອງໆເພິ່ນມາແຕ່ບ້ານອີ່ຫຍັງແຫຼະພີ່ນ້ອງເອີຍເນາະ ໄປສົ່ງທາງຍາດພີ່ນ້ອງຢູ່ເນາະ. ກໍຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ທີ່ເພິ່ນຊົດຊ່ອຍອຸ້ມຊູນີ້ແຫຼະພີ່ນ້ອງເນາະ. ມູນຄ່າກະໃນການເຂົ້າໄຟນີ້ພີ່ນ້ອງເນາະ ກໍມີທີ່ເຫັນຄືບໍ່ຊຽງແນະນຳມາແຫຼະພີ່ນ້ອງເນາະ ເປັນວິກເກີທຳມະດາ ແລ້ວກໍມີດອກໄຟສອງດອກ ແລ້ວກໍ ແຕ່ວ່າມີເພີ່ມເຕີມຈັ່ງໃດ ເຮົາກໍຈັ່ງເສຍສະຕາງອີກຕ່າງຫາກເນາະພີ່ນ້ອງເນາະ. ອັນນີ້ກະ 6 ລ້ານກັບ 7 ແສນກີບເນາະພີ່ນ້ອງເນາະ. ໄປ ບາດນີ້ພີ່ນ້ອງເນາະ ດຽວຈັ່ງມາເບິ່ງຄວາມສຳເລັດນຳກັນອີກລອບໜຶ່ງເນາະ. ມື້ນີ້ເຮົາມາເບິ່ງນຳກັນ ຖືວ່າເປັນຂ່າວດີເນາະ ອາດຈະສຳເລັດແລ້ວມື້ນີ້ພີ່ນ້ອງເນາະ. ດຽວຈັ່ງມາຕິດຕາມເບິ່ງນຳກັນອີກເທື່ອໜຶ່ງເນາະ. ດຽວຂໍບໍ່ຊຽງເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ທີ່ຕິດຕາມ ແລະກໍຮັບຊົມເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ໂອ້ຍ ລົມແຮງແທ້ນີ້ພີ່ນ້ອງເອີຍເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ສະບາຍດີ.